ສະບາຍດີ ສະບາຍດີທຸກຄົນເນາະ. ມາ ມື້ນີ້ມາເບິ່ງການຖອນເງິນຂອງ IPAccess ເດີ ວ່າຈັ່ງໃດເນາະ. ເຂົ້າລະບົບຂອງເຮົາຂອງ TP ນີ້ແຫຼະ ເຂົ້າ TP ແລ້ວກໍເຂົ້າໄປເລືອກຕົວນີ້ເນາະ. ມັນຈະມີຢູ່ທີ່ສາມຂີດນີ້ ເຂົ້າໄປເລືອກເຊນເດີ ເຊນຂອງເປັນ Polygon ນີ້ຄືເລກ 8 ນີ້ເນາະ. ເຂົ້າມາແລ້ວກໍເຂົ້າເບິ່ງກະເປົາຂອງເຮົາ ຢາກຖອນເງິນໂຕໃດເນາະ ເຮົາກໍເຂົ້າເບິ່ງຂອງເຮົາມີຈັກ ID ນີ້ ອັນນີ້ຍັງບໍ່ທັນມີເງິນເລີຍ. ເບິ່ງຕົວນີ້ກ່ອນ ມັນມີເງິນຕົວໃດມາເນາະ. ເຂົ້າທີ່ຄົ້ນພົບໜ່ວຍໂລກນີ້ລະ ແລ້ວກໍຕິກເຂົ້າໂຕແວ່ນຕາເທິງຫັ້ນເນາະ ແລ້ວກໍມາເລືອກໂຕທີ່ IP ຂອງເຮົານີ້ເນາະ ເປັນ IP ຂອງເຮົານີ້ ຢູ່ນີ້ ໂຕທີ່ທຳເງິນເຮົານີ້ ວ່າມັນມາຫຼືຍັງນະ. Connect ກະເປົາໂຕສີເຫຼືອງນີ້ເດີ ສີເຫຼືອງນີ້ ແລ້ວກໍເຂົ້າໂຕ TP ນີ້ ເຊື່ອມກະເປົາຂອງເຮົາເນາະ. ເບິ່ງວ່າມັນຊິໄດ້ຕົວໃດແບບໃດ ຢູ່ແບບນີ້ເນາະ. ນີ້ອອກມາທັງໝົດ ເງິນຂອງເຮົາຕອນນີ້ເພິ່ນມາຫຼືຍັງ ເຮົາຖອນຫຼືຍັງ ມີເທົ່າໃດກໍຖອນນີ້ 25 ຫຼຽນນີ້ກໍຖອນໄດ້ເນາະ. ອັນນີ້ເປັນອີກກະເປົາໜຶ່ງເດີທີ່ໃຫ້ເບິ່ງເນາະ ຖອນ 25 ຫຼຽນກໍເຂົ້າ Withdraw ນີ້ເລີຍ Withdraw Income ເຂົ້າ Withdraw Income ປຶບ ເຂົ້າໄປໃນນີ້ແລ້ວ ເຮົາກໍຢືນຢັນເນາະ ເລກລະຫັດຂອງເຮົາເລີຍເນາະ ຢືນຢັນຂອງເຮົາເລີຍ ມັນເປັນແນວໃດ ນີ້ແລ້ວກໍໂອເຄ ຢືນຢັນແຄ່ນີ້ ແຄ່ນີ້ເນາະ. ການຖອນເງິນເຮົານີ້ຮຽບຮ້ອຍເດ້ ເປັນສູນແລ້ວ ມັນອອກໄປຢູ່ກະເປົາແລ້ວ ຮຽບຮ້ອຍເນາະ. ເຮົາກໍມາ Disconnect ເວລາຈະອອກເນາະ Disconnect ໂຕສີເຫຼືອງນີ້ແຫຼະ ອອກບໍ່ໃຫ້ມັນຂວາງກະເປົາເຮົາ ແລ້ວກໍເຂົ້າມາໂຕ Disconnect ນີ້ ຖືວ່າອອກໄດ້ເລີຍ. ກະກາບາດເບື້ອງຊ້າຍມື ແລ້ວເຂົ້າເບິ່ງສິນຊັບ ນີ້ແຫຼະ ມັນມານີ້ແຫຼະ 25 ຫຼຽນເດ້ 25 ຫຼຽນ IP ຕົວນີ້ເນາະ. ແບບນີ້ເດີ ງ່າຍໆເດີທຸກຄົນເດີ. ເອົາ ຂໍຝາກທຸກຄົນ ຖອນເງິນລ່ຳໆລວຍໆ.